ກວ່າ ເຫັນແລ້ວຊື່ນໃຈ. ຂໍໃຫ້ຕັ້ງໃຈຟັງເນາະ. ຄຳຖາມຂໍ້ທີສອງຖາມວ່າ ຖ້າໃຫ້ແນະນຳເຄື່ອງດົນຕີທີ່ບົ່ງບອກເຖິງເອກະລັກຄວາມເປັນລາວ, ຫຼານຄິດວ່າແມ່ນດົນຕີປະເພດໃດ ແລະ ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມເນາະ. ຫຼານຄິດວ່າແມ່ນແຄນລາວ. ເວລາພວກເຮົາເປົ່າຈະມີສຽງມ່ວນອອນຊອຍ, ມີສຽງໄພເລາະ ແລະ ອື່ນໆ. ຂໍຂອບໃຈ. ຂໍໃຫ້ຕັ້ງໃຈຟັງເນາະ. ຄຳຖາມຂໍ້ທີສອງຖາມວ່າ ຖ້າໃຫ້ແນະນຳເຄື່ອງດົນຕີທີ່ບົ່ງບອກເຖິງເອກະລັກຄວາມເປັນລາວ, ຫຼານຄິດວ່າແມ່ນດົນຕີປະເພດໃດ ແລະ ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມເນາະ. ຫຼານຄິດວ່າແມ່ນແຄນລາວ. ເວລາພວກເຮົາເປົ່າຈະມີສຽງມ່ວນອອນຊອຍ, ມີສຽງໄພເລາະ ແລະ ອື່ນໆ.